ອັບເດດສະຖານະການໃນກຣີນແລນ. ສະບາຍດີທ່ານຜູ້ຊົມ, ເຊີນມາຕິດຕາມຂ່າວສະຖານະການໃນປະເທດກຣີນແລນ ປະຈຳວັນທີ 23 ເດືອນ 1 2026 ກັນອີກເນາະ. ມາຮອດວັນທີ 23 ມັງກອນ 2026 ກຣີນແລນເປັນຈຸດໃຈກາງຂອງວິກິດການກຣີນແລນສາກົນ ທີ່ເກີດຈາກຄວາມພະຍາຍາມຢ່າງຮຸກຮານຂອງລັດຖະບານທຣຳຄັ້ງທີສອງ ທີ່ຈະຍຶດເອົາດິນແດນດັ່ງກ່າວ. ໃນຂະນະທີ່ຄວາມເຄັ່ງຕຶງໄດ້ປ່ຽນຈາກການຂົ່ມຂູ່ດ້ວຍກຳລັງທະຫານ ແລະ ສົງຄາມການຄ້າໄປສູ່ຂອບການທູດ, ສະຖານະການຍັງຄົງບໍ່ແນ່ນອນ. ສະຖານະພາບທາງການທູດໃນປັດຈຸບັນ. ຂໍ້ຕົກລົງຂອບ 21-22 ມັງກອນ 2026 ໃນລະຫວ່າງກອງປະຊຸມເສດຖະກິດໂລກທີ່ດາໂວສ, ປະທານາທິບໍດີທຣຳໄດ້ປະກາດຂອບຂອງຂໍ້ຕົກລົງໃນອະນາຄົດກັບເລຂາທິການໃຫຍ່ນາໂຕ ມາກ ຣຸດ. ພາຍໃຕ້ຂອບເບື້ອງຕົ້ນນີ້, ທຣຳໄດ້ຖອນຕົວຈາກການຂົ່ມຂູ່ຂອງການແຊກແຊງທາງທະຫານ ແລະ ການເກັບພາສີທັນທີຕໍ່ພັນທະມິດເອີຣົບ. ເງື່ອນໄຂທີ່ສະເໜີ. ລາຍງານວ່າຂອບດັ່ງກ່າວປະກອບມີ ພື້ນທີ່ຖານທີ່ປົກຄອງ, ການສົນທະນາໄດ້ແຕະຕ້ອງກ່ຽວກັບການສ້າງພື້ນທີ່ຂອງອະທິປະໄຕຂອງອາເມລິກາຕໍ່ຖານທີ່ທະຫານ, ໂດຍສ້າງແບບຢ່າງຈາກຖານທີ່ອັງກິດໃນໄຊປຣັສ. ການເຂົ້າເຖິງທາງທະຫານທີ່ເພີ່ມຂຶ້ນ. ທຣຳອ້າງວ່າຂໍ້ຕົກລົງດັ່ງກ່າວໃຫ້ການເຂົ້າເຖິງທັງໝົດໂດຍບໍ່ມີຂອບເຂດເວລາ. ໂກລເດັນໂດມ. ກຣີນແລນຖືກເບິ່ງວ່າເປັນສະຖານທີ່ສຳຄັນສຳລັບລະບົບປ້ອງກັນຂີປະນາວຸດໃໝ່ຂອງສະຫະລັດ. ສິດດ້ານແຮ່ທາດ. ສະຫະລັດຊອກຫາການເຂົ້າເຖິງແຮ່ທາດທີ່ຫາຍາກຂອງກຣີນແລນໃຫ້ເປັນບຸລິມະສິດ ເພື່ອສະກັດກັ້ນອິດທິພົນຂອງຈີນ ແລະ ຣັດເຊຍ. ການປະຕິເສດຂອງກຣີນແລນ ແລະ ເດນມາກ. ທັງນາຍົກລັດຖະມົນຕີເດນມາກ ເມັດເທ ເຟຣເດຣິກເຊັນ ແລະ ນາຍົກລັດຖະມົນຕີກຣີນແລນ ເຈນສ໌ ເຟຣເດຣິກ ນີລເຊັນ ຢືນຢັນວ່າກຣີນແລນບໍ່ໄດ້ມີໄວ້ຂາຍ ແລະ ອະທິປະໄຕຂອງມັນແມ່ນເສັ້ນແດງ. ພວກເຂົາໂຕ້ຖຽງວ່າການສົນທະນາໃດກໍຕາມ ໝາຍເຖິງການອັບເດດສົນທິສັນຍາປ້ອງກັນປະເທດປີ 1951 ທີ່ມີຢູ່ແລ້ວ ແທນທີ່ຈະເປັນການໂອນກຳມະສິດ. ການຍົກລະດັບຄວາມສຳພັນທີ່ຜ່ານມາ ມັງກອນ 2026. ທ່າທີທາງທະຫານ. ໃນຕົ້ນເດືອນມັງກອນ 2026 ສະຫະລັດໄດ້ປະຕິເສດທີ່ຈະປະຕິເສດກຳລັງ, ຊຶ່ງນຳໄປສູ່ການສົ່ງທະຫານຕໍ່ສູ້ຊັ້ນສູງໄປຍັງກຣີນແລນ ສຳລັບການປະຕິບັດການອາກຕິກໄລท์ ແລະ ຂົ່ມຂູ່ທີ່ຈະໃຊ້ມາດຕາ 5 ຂອງນາໂຕ ຖ້າຖືກໂຈມຕີ. ໄພຄຸກຄາມຈາກສົງຄາມການຄ້າ. ໃນກ່ອນໜ້ານີ້, ທຣຳໄດ້ຂົ່ມຂູ່ທີ່ຈະເກັບພາສີນຳເຂົ້າ 25% ສຳລັບສິນຄ້າ EU ເວັ້ນແຕ່ວ່າເດນມາກຈະຍອມມອບເກາະດັ່ງກ່າວ, ຊຶ່ງລາວໄດ້ຊົງໄວ້ຫຼັງຈາກເຈລະຈາດາໂວສ. ການຄັດຄ້ານພາຍໃນ. ການສຳຫຼວດພາຍໃນສະຫະລັດສະແດງໃຫ້ເຫັນວ່າ 73 ຫາ 75% ຂອງຊາວອາເມລິກາຄັດຄ້ານການບຸກລຸກກຣີນແລນ. ຄວາມສຳຄັນທາງເສດຖະກິດ ແລະ ຊັບພະຍາກອນ. ແຮ່ທາດຫາຍາກ. ກຣີນແລນຖືເປັນແຫຼ່ງສະຫງວນແຮ່ທາດຫາຍາກອັນດັບທີ 8 ຂອງໂລກ. ສະພາບອາກາດ ແລະ ພື້ນຖານໂຄງຮ່າງ. ການລະລາຍນ້ຳແຂງໄດ້ເພີ່ມຄວາມສຳຄັນທາງຍຸດທະສາດຂອງເສັ້ນທາງຂົນສົ່ງທາງທະເລອາກຕິກ, ຊຶ່ງໄດ້ເຫັນການເພີ່ມຂຶ້ນ 37% ຂອງການຈະລາຈອນໃນໄລຍະທົດສະວັດທີ່ຜ່ານມາ. ການເຄື່ອນໄຫວເພື່ອເອກະລາດ. ແຮງກົດດັນຈາກສະຫະລັດໄດ້ເຮັດໃຫ້ການເຄື່ອນໄຫວໃນທ້ອງຖິ່ນເພື່ອເອກະລາດຈາກເດນມາກຮັດແຫ້ງຂຶ້ນ. ການສຳຫຼວດໃນປີ 2025 ພົບວ່າ 84% ຂອງຊາວກຣີນແລນສະໜັບສະໜູນຄວາມເປັນເອກະລາດ, ເຖິງແມ່ນວ່າ 85% ຍັງຢາກເປັນສ່ວນໜຶ່ງຂອງອານາຈັກເດນມາກຫຼາຍກວ່າການເຂົ້າຮ່ວມສະຫະລັດ. ຂໍ້ມູນການເດີນທາງ. ຄວາມປອດໄພ. ອັດຕາອາຊະຍາກຳຍັງຄົງຕ່ຳ, ແຕ່ການເດີນທາງຖືກຈຳກັດທາງອາກາດ, ທາງທະເລ ຫຼື ໝາລາກ, ເນື່ອງຈາກການຂາດພື້ນຖານໂຄງຮ່າງທາງຖະໜົນ. ຂໍ້ກຳນົດ. ນັກທ່ອງທ່ຽວຈາກປະເທດຕາເວັນຕົກສ່ວນໃຫຍ່, ລວມເຖິງການາດາ ແລະ ອາດຈະເປັນສະຫະລັດ, ບໍ່ຈຳເປັນຕ້ອງການວີຊາສຳລັບການພັກເຊົາສູງສຸດ 90 ວັນ. ໜັງສືຜ່ານແດນຕ້ອງມີອາຍຸຢາພາງເຖິງຢ່າງໜ້ອຍ 3 ເດືອນ ຫຼັງຈາກພັກເຊົາທີ່ຕັ້ງໃຈໄວ້. ຄຳແນະນຳການເດີນທາງຢ່າງເປັນທາງການ. ລັດຖະບານແນະນຳໃຫ້ໃຊ້ມາດຕະການປ້ອງກັນຄວາມປອດໄພຕາມປົກກະຕິ, ແຕ່ໄດ້ເຕືອນປະຊາຊົນໃນຕົ້ນເດືອນມັງກອນ 2026 ໃຫ້ຮັກສາສະບຽງອາຫານໄວ້ 5 ມື້, ເນື່ອງຈາກອາດມີການລົບກວນຈາກວິກິດການທາງພູມິສາດການເມືອງທີ່ຍັງດຳເນີນຢູ່. ທ່ານຟັງແລ້ວຢ່າລືມກົດໄລ້ ກົດແຊໃຫ້ແດ່ເດີ້. ຂອບໃຈ.